ມາຕໍ່ດ້ວຍຂ່າວພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ ໄດ້ມີຂຶ້ນໃນມື້ວັນທີ 23 ມັງກອນ 2026 ນີ້ ພາຍໃຕ້ການເປັນປະທານຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ໃນພິທີ ສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ກໍໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງທາງອົງການໄອຍະການປະຊາຊົນຕະຫຼອດໄລຍະ 5 ປີທີ່ຜ່ານມາ 2021 ເຖິງ 2025. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ອ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 06/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 09/ກມສພ ລົງວັນທີ 16 ມັງກອນ 2026 ມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກແຂວງຄຳມ່ວນ ສະບັບເລກທີ 13/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 16/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ ແລະ ມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ສະບັບເລກທີ 03/ຄປຈ ລົງວັນທີ 19 ມັງກອນ 2026. ຕໍ່ຈາກນັ້ນ, ສະຫາຍ ນາງ ສີໄສ ລືເດດມູນສອນ ກໍໄດ້ເປັນກຽດມອບບັນດາຄຳສັ່ງ ແລະ ນິຕິກຳເຫຼົ່ານັ້ນໃຫ້ແກ່ສະຫາຍ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ສະຫາຍ ນາງ ລີວົງ ລາວລີ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ໃໝ່ ແລະ ໄດ້ຮ່ວມກັນລົງນາມໃນບົດບັນທຶກ ມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່ຕື່ມອີກ. ໃນໂອກາດດັ່ງກ່າວນີ້, ສະຫາຍ ນາງ ສີໄສ ລືເດດມູນສອນ ກໍໄດ້ໃຫ້ກຽດໂອ້ລົມ ແລະ ກໍໃຫ້ທິດຊີ້ນຳຫຼາຍຢ່າງ, ໂດຍສະເພາະກໍແມ່ນໃຫ້ສືບຕໍ່ໃນການເອົາໃຈໃສ່ຜັນຂະຫຍາຍມະຕິຄຳສັ່ງ ກໍຄືແຜນການ, ແຜນງານ, ໂຄງການທີ່ວາງອອກນັ້ນ ໃຫ້ນຳໄປຄົ້ນຄວ້າ, ປຶກສາຫາລື ໃຫ້ມີຄວາມເຂົ້າໃຈເປັນເອກະພາບຢູ່ອົງການໄອຍະການປະຊາຊົນຢູ່ໃນແຕ່ລະຂັ້ນ ແລ້ວຜັນຂະຫຍາຍເປັນແຜນການກິດຈະກຳປະຕິບັດໃຫ້ແທດເໝາະກັບສະພາບຄວາມເປັນຈິງ, ສືບຕໍ່ໃນການຮັກສາຄວາມສາມັກຄີພາຍໃນໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳ, ດຳລົງຊີວິດປອດໃສຂາວສະອາດ ແລະ ມີຄວາມບໍລິສຸດຊື່ສັດ, ຈົງຮັກພັກດີຕໍ່ພັກຕໍ່ປະຊາຊົນຢ່າງເປັນປົກກະຕິຕໍ່ເນື່ອງ ແລະ ມີປະສິດທິຜົນຂຶ້ນກວ່າເກົ່າ. ເອົາໃຈໃສ່ໃນການພັດທະນາກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງຮອບດ້ານ, ໃຫ້ຖືກຕ້ອງຕາມກົດໝາຍ, ອຳນວຍຄວາມສະດວກໃຫ້ແກ່ປະຊາຊົນໄດ້ເຂົ້າເຖິງການບໍລິການທາງດ້ານກົດໝາຍໃຫ້ຫຼາຍຂຶ້ນ ແລະ ສາມາດໃຊ້ສິດເປັນເຈົ້າຂອງຕົນເອງໄດ້ຫຼາຍຂຶ້ນ. ສືບຕໍ່ໃນການເປັນເຈົ້າການໃນວຽກງານຂອງການພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ.